ໃຜທີ່ຫຼິ້ນແລ້ງຊ່ວງນີ້ເຈີເຫດການທີມເຮົາເອົານັກຍິງມາໂລມບໍ່? ຢາກຖາມຈາກໃຈຈິງເລີຍວ່າມັນຄິດໄດ້ຈັ່ງໃດ? ມັນເອົາຄີນມາໂລມ ບັກເວນ. ເກມນີ້ກໍເປັນອີກເກມໜຶ່ງເລີຍທີ່ວ່າ ໂອ້ ອີຫຍັງວະ? ບາງທີກໍຄິດໃນແງ່ດີກໍ ໂອ້ ມັນອາດຈະເກັ່ງກໍໄດ້ ມັນກໍເລີຍມາໝັ້ນໃຈເອົາມາ. ເລີ່ມເກມຂ້ອຍກໍເລີ່ມຟາມແຕ່ບັບແດງຂຶ້ນໄປ ຂຶ້ນໄປພໍດີເຫັນເລືອດເວສະນາເຫຼືອເຄິ່ງຫຼອດວ່າຊິໄປເກັບຄິວ ແຕ່ເສຍດາຍເວສະນາມີຟິກເກີຫຼົບໄປກ່ອນ. ຈາກນັ້ນຂ້ອຍກໍມາຕີມັງກອນຟ້າຕົວນີ້. ແນະນຳໃຫ້ໃຜຟາມນີ້ ແນະນຳໃຫ້ຈົບເລນທອງ ເພາະວ່າຖ້າເຮົາເກັບນັກຍິງໄດ້ຕົ້ນເກມແລ້ວ ນັກຍິງເຮົາຈະຫຼິ້ນງ່າຍເນາະ. ຮອບນີ້ໂຊກດີໄດ້ບາດັງພ້ອມ. ຫຼັງຈາກນັ້ນກໍໄດ້ລົງໄປເອົາເຕົ້າເນາະ ພໍດີໄປເຈີເດລອດ ກໍເກັບຄິວເດລອດມາໄດ້. ຈາກນັ້ນກໍຕີເຕົ້າຊິວໆ ໂດຍບໍ່ມີຝ່າຍຕົງຂ້າມມາໂຊນເນາະ ໄດ້ເຕົ້າໂຕແລກໄປ. ຫຼັງຈາກນັ້ນກໍຂຶ້ນໄປເຕີມເລນນັກຍິງ ພໍດີໄດ້ຄິວຂຶ້ນ ວ່າຈະໄປເກັບອີເຊຍແຕ່ບໍ່ໄດ້ເນາະ ໄດ້ບາດັງມາ. ພໍດີລົງມາເລນກາງ ພໍດີມາເຈີກັບຢິນ ບໍ່ໄຫວເນາະ ເຈີຢິນຂັງ ກົດອັນຕິຫາຍຕົວອອກກໍບໍ່ທັນເນາະ ຮຽບຮ້ອຍ. ວ່າຂ້ອຍກົດເຂົ້າໄປເບິ່ງສະກໍອີກຮອບໜຶ່ງເນາະ ໂອເຄ ຄີນຕາຍສອງເທື່ອແລ້ວ. ຈາກນັ້ນຂ້ອຍກໍມາລາດຄິວໂກຊິອອນ ພໍດີໄລ່ເດລອດມາ. ຈາກນັ້ນເນາະ ທີມເຮົາກໍມີປະເດັນຢູ່ໜ້າເຕົ້າ ຂ້ອຍກໍເກັບເວສະນາມາໄດ້ ແຕ່ເສຍດາຍບໍ່ໄດ້ເຕົ້າເນາະ ຢິນລາດໄປໄດ້. ຈັງຫວະທີ່ຂ້ອຍຟາມຢູ່ດີໆ ເວສະນາກໍມາດັກປຸ້ມເນາະ ເອົາຂ້ອຍຢ່າງດຽວ ສົງໄສຊິແຄ້ນເມື່ອກີ້ນີ້. ພໍແຕ່ຂ້ອຍຄລິກເບິ່ງສະກໍເທົ່ານັ້ນລະ ໂອ້ ພະເຈົ້າ 0-5 ໄອ້ເຮີ້ຍ. ພໍແຕ່ຂ້ອຍເກີດມາວ່າຊິອອກໄປ ກໍເຈີຢິນດັກ ແລ້ວກໍຕາຍ. ຫຼັງຈາກນັ້ນຂ້ອຍກໍໄປຊ່ອຍທີມເນາະ ເກັບຄິວເວສະນາມາໄດ້ ແລ້ວກໍຂຶ້ນໄປເທິງ ພໍດີຊິຊ່ອຍລະທຽວ ຄິດວ່າມາຕົວດຽວ ບາດັງຂັງ ກໍບໍ່ລອດ ທີ່ຈະມີສະກິວໜຶ່ງເປີດຫາຍຕົວອອກມາໄດ້. ແຕ່ແມ່ນາອີເຊຍກໍຄືຊິບໍ່ຍອມໃຫ້ໜີໄປໄດ້ ກໍເລີຍວ່າຊິກັບໄປສວນ. ອີເຊຍກໍເລີຍສົ່ງຂ້ອຍໄປຄຸຍກັບຮາກມະມ່ວງ. ພໍແຕ່ເກີດມາຂ້ອຍກໍຄິດວ່າຊິໄປເອົາບັບແດງ ແຕ່ຢິນມັນມາດັກກາງທາງ ກໍເລີຍວ່າຮອບນີ້ຂ້ອຍກົດສະກິວໜີທັນ ພໍດີສວນທັນ ຮອບນີ້ບໍ່ໜ້າລອດແລ້ວມຶງ ຢິນ. ຫຼັງຈາກນັ້ນກໍເປັນໜັງຊີວິດມ້ວນເດີມ ເວສະນາຂ້າອີກຮອບໜຶ່ງ. ຈາກນັ້ນຂ້ອຍສອງຄົນກັບຫຼວງອີກໍໄດ້ຖາມຄີນເນາະ ຕາມນັ້ນແຫຼະ. ຫຼັງຈາກນັ້ນເນາະ ທີມທີ່ຂ້ອຍກໍເກັບທັງເຂົາເຈົ້າໄດ້ສີ່ຄົນ ກໍພາກັນຕີລອດ ແລ້ວກໍດັນຂຶ້ນບ້ານອີກຮອບໜຶ່ງ. ແລ້ວຂ້ອຍກໍລອງເຊັກສະກໍຄີນເບິ່ງເນາະວ່າໄດ້ຈັກຄິວ. ໂອ້ໂຫ 0-12 ສຸດຍອດ ພະເຈົ້າຊ່ວຍ. ທີ່ຈິງມັນຄວນຈະຫຼິ້ນງ່າຍກວ່ານີ້ ຖ້າມີຕົວຢືນໃຫ້. ເຈົ້າກົດຕຳແໜ່ງໂລມມາ ແຕ່ກັບເອົານັກຍິງມາໂລມ ມັນບໍ່ເກີດປະໂຫຍດຫຍັງ. ຖ້າເຈົ້າບໍ່ຕ້ອງການຫຼິ້ນໂລມ ເຈົ້າກໍບໍ່ຕ້ອງກົດນັກຍິງມາ. ຫຼິ້ນເລນນັກຍິງກໍຄວນເລືອກເລນນັກຍິງຕົວະ ວ່າຈະຫຼິ້ນເລນຕົວເອງຖະໜັດເນາະ. ມັນເປັນການເອົາປຽບໝູ່ແຮງແບບນີ້ ມັນເສຍເວລາ. ຕອນສຸດທ້າຍທີມຂ້ອຍນັ້ນບໍ່ມີຕົວຄ້ຳ ສຸດທ້າຍຂ້ອຍຕາຍແຕ່ຄົນ ແຕ່ຄົນເຫຼືອສາມ ເຫຼືອສອງຄົນສຸດທ້າຍເນາະ ຕາຍສາມ. ສຸດທ້າຍກໍກັນບ້ານບໍ່ໄດ້ ຕັດມາເບິ່ງສະກໍມັນແລ້ວກູທໍ້ເດ້ ເຮັດຫຍັງບໍ່ໄດ້ນອກຈາກຣີພອດຕອນນັ້ນ.